ສະບາຍດີແຄປ້ອມ ຫຼັງຈາກທີ່ວ່າກັນໄປກາງກັບຕັບປະຫຼາດ ເອົາໜ້າລຽນໂຕໜູມື້ນັ້ນເປີະບໍ່ໄດ້ ເນື່ອງຈາກວ່າກັບອ່ອນແຮງເນາະ. ມື້ນີ້ກັນກໍຊິເກັບເອົາເງິນເຕັງເມັດທີ່ວ່າກັນເກັບສະສົມເອົາມານັ້ນ ເອົາໄປຊື້ກັບເນາະ. ມື້ນີ້ຮູ້ວ່າໂຕໜູຮູ້ວ່າບອກລາຄອບຄົວໄປຫຼາຍເລີຍເນາະ ວ່າຕັບວາດເລີ ເລີໜີບຄໍເກີນເລີນຢູ່ນັ້ນແນ່ນອນ. ເບິ່ງເງິນນີ້ເປັນຕັບເປັນຕັບໄວ້ເຫັນບໍ່ລະ ນີ້ ເບິ່ງເອົາ ຮູ້ວ່າຫຼາຍແນ່ນອນ. ກັບມາຮອດເຮົາກໍຊິທຳການເລືອກເອົາເນາະ ຄັນວ່າບໍ່ເລືອກນີ້ມັນຈະມີກັບອ່ອນກັບແຂງ ຢ່າງນັ້ນເລີ ບໍ່ໄດ້ແຕ່ ຄັນວ່າເລືອກຖືກກັບອ່ອນ ຄັນວ່າມັນຊິເປັນມັດໄວ້ເນາະ ຖືກກັບອ່ອນກໍໂຕໜູກໍເປີະບໍ່ໄດ້ ເຮົາກໍຈະເຮັດກ້ອຍຫ້າງໄປເທື່ອລະອັນ. ແມ່ນີ້ກໍມານັ່ງເຝົ້າເອົາແຕ່ເອົາວ່າຢ້ານລັກກັບ ກັນກໍບອກວ່າບໍ່ລັກບໍ່ເອີຍ ເລີກກໍເລີຍ ກໍມາຊອກເລືອກຊອກຈຳເບິ່ງເນາະ. ຂໍບອກໄວ້ກ່ອນເລີຍວ່າຕຳຂີງຕຳຂ່າຕຳຫົວຂີງເຈີເອົາໄວ້ຖ້າ ລວຍເລືອກກ້ອຍອັນນັ້ນເອົາ ເນື່ອງຈາກວ່າເຮົາຊື້ແປ້ງຈັງແປ້ງເມືອກັບນີ້ ຫຼັງໜຶ່ງ 8000 ໂປໂອ ສູຈະຂາຍເອົາຍົນ ຢູ່ຊຳເໜືອນີ້ຫຼັງໜຶ່ງ 4-5,000 ກໍວ່າແປ້ງເຮງແລ້ວ ນີ້ຫຼັງໜຶ່ງ 8000 ແຮງແປ້ງກວ່າເກົ່າເມືອ ໂອ້ ຫາຮີແມ່ສູເອີຍ. ມັນກໍໄດ້ກ້ອຍເລືອກ ເນື່ອງຈາກວ່າມັນແປ້ງໜ້ອຍໜຶ່ງ ເອົາໄປວ່າຖືກກັບອ່ອນວ່າຕັບປະຫຼາດ ເອົາສາມເທື່ອສີ່ເທື່ອ ສຸກໍມັນກໍຈະຮູ້ລາບ ຊ້ຳຍັງກິນຫວານເໝັນກໍບໍ່ເນາະ. ອັນເຂົາແກະມັດອອກນະ ເຂົາເລືອກເມັດແລ້ວ ເຮົາກໍມາເລືອກເນາະ ເລືອກໃຫ້ມັນໄດ້ທີ່ເຮົາຕ້ອງການ. ຈາກນັ້ນກໍເອົາມາຈົກເອົາເງິນໄປແນບໜຶ່ງ ກໍໜ້າຈະພໍແລ້ວບໍ່ເນາະ ແນບນີ້ກໍໜ້າຈະມີ 70,000 ພໍດີເປະ. ໂອ້ ຫຼາຍເລື່ອງແທ້ສູເອີຍນີ້. ຫຼັງຈາກທີ່ວ່າຊື້ກັບມາແລ້ວ ລະວ່າເຮັດແລ້ວວຽກແລ້ວງານເມືອເນາະ ເພາະວ່າກັບອັນເຂົາຕັດອັນຂຸຍມັນ ບໍ່ແມ່ນຂຸຍເອີຍ ເອົາເລີຍ ເຂົາຕັດອັນກ້ວນມັນ ອັນສຽບເຊື້ອຂຸຍມັນນີ້ແຫຼະເນາະ ມັນເລີຍຊິເປັນອັນສຽນຂຶ້ນມາ. ເຮົາບໍ່ເອົາອັນຄ້ອນຕີມາຕັບໆຊະ ໂຕໜູເຈີມັນກິນກັບ ມັນຊິບໍ່ລັນ ມັນເປັນອັນຄືຕະບຶນສົບໂຕໝູນີ້ເນາະ. ເຮົາກໍເລີຍວ່າຊິໄດ້ມາທຳການລັດແປງໜ້ອຍໜຶ່ງ ກ້ອຍເອົາຄ້ອນມາເຄາະມາຕີໃຫ້ມັນລະອຽດລະອໍນັ້ນເນາະ. ອັນນີ້ກໍທຳງານເຍີະເນາະ ໄດ້ລົງທຶນໄປຫຼາຍສິບພັນຢວນ ຊິໃຫ້ມັນຜິດພາດຫຼາຍເທື່ອຫຼາຍກໍບໍ່ໄດ້ເນາະ ເສຍເວລາ ແລະ ເມືອຟ້າວໄປຂາຍຂະໜົມ ແລະ ຟ້າວກາງກັບ ແລະ ມັນກໍຊິເປັນໄປໄດ້ບໍ່ ຄັນວ່າຊິໃຫ້ຜິດພາດ. ມັນກໍໜ້ອຍໜຶ່ງກໍຊິໄປຂຸດຄາມາຖ້າລ້ວນ ເພາະວ່າເຮັດຖ້າເຊີອົບໂຕໜູຫັ້ນນະ ບໍ່ແມ່ນຂີ້ໝອກຂີ້ໂມ້ເລີຍສູ. ເຮົາກໍເຊັກເບິ່ງກ່ອນເນາະວ່າມັນຊິເປັນຫຍັງເລີ ເຮົາກໍເຊັກເບິ່ງໃຫ້ມັນລື່ນປືດລື່ນປືດວ່າເລີຍ ແຊ່ສົບມາເຊີເລີ ຕັບນຽນໃຫ້ກະລອງແອກ ອັນແຕກເຂົ້າກະລອງຫົວນັ້ນເຊີ ກາຍວ່າຫຼາຍເລື່ອງແທ້ສູເອີຍ. ກໍເທດເບິ່ງເມັດຈູຫຼາງເນາະ ໜ້ອຍໜຶ່ງວ່າໄປ ຫຼືວ່າລັນສະເໝີກິນໂຕເໝັນກໍເຊີ ເມັດຊິດເໝັນກໍ ຫຼືກັບຍັງຄືເກົ່າເຊີ ໂປ້ ຄາຍວ່າມຶນ ກາຍວ່າຮ້າຍແຮງເນາະ. ທີ່ເຮົາຊື້ມານັ້ນກໍ 10 ຫຼັງເນາະ ຫຼັງໜຶ່ງກໍ 7-8,000 ນັ້ນແຫຼະ. ແມ່ອັນຊື້ກັບມັນກໍຕໍ່ກໍບໍ່ຫຼຸດສັກໜ້ອຍ ຫຼືວ່າຂີ້ໜຽວປານນັ້ນເນາະ ວ່າຮ້າຍຫຼຸດສັກ 4-5,000 ແລ້ວກໍຍັງ ກໍແປງລຽບຮ້ອຍແລ້ວ ແຕ່ວ່າຊິໄປກາງໃຫ້ສູເບິ່ງມື້ນີ້ກໍບໍ່ໄດ້ ຟ້າຝົນເຢັກໆ ບໍ່ແມ່ນເຈີກັນຖ່າຍຄລິບ ເຈີຖ່າຍຄລິບນີ້ກໍເຮຝົນເລີຍ ເຈີກັນຊິກຽມໄປກາງກັບ ຫຼືວ່າຟ້າຝົນ ເລີຍວ່າໄວ້ຄລິບໜ້າຄລິບໜຶ່ງ.